ມາ ມາ ອີກ ພໍ ພໍ ພໍ. ໂທ້ ວ້າ ງາມ ໂອ້ຍ ງາມ. ກອດເສົາລະບາດນີ້. ຢາກໄຫ້ເດ້. ຢາກໄຫ້. ໂດຍ ດີໃຈເດ້. ແບບເຮັດ ບໍ່ມີ ຢູ່ກັບຜົວບໍ່ມີເຮືອນນອນເດ້. ສາທຸ. ໂອເຄ ສາທຸ ໂອ້ຍ ພໍ ຂອບໃຈເຮັດແທ້ນີ້ ໂອ້ຍ ເອົາ ເອົາ ຂອບຄຸນອ້າຍຫຼາຍໆເດີ. ໂດຍ ເອົາ ເອົາ ພີ່ນ້ອງເອີຍ ເອົາ ຊັ້ນແຫຼະນີ້ເນາະ ເປັນຈັ່ງໃດເນາະ. ຫູ ເນາະ ຟ້າຝົນນີ້ກໍໄດ້ ສາດແລ້ວນີ້ເນາະ. ແມ່ນຫຍັງ ອອງເປ້ມາແຕ່ໃສຫັ້ນນະ? ແຕ່ຫາໜໍ່ໄມ້ນີ້. ມາແຕ່ຫາໜໍ່ໄມ້. ໂດຍ. ຄືເກົ່າເນາະ. ໂດຍ. ເອົາວາງກ່ອນ ວາງກ່ອນ ມັນໜັກເນາະ. ໂອ້ຍ ພີ່ນ້ອງເອີຍ ຟ້າຝົນນີ້ກໍໄດ້ ແດດບໍ່ພໍຮອດຊົ່ວໂມງ ສອງຊົ່ວໂມງ ຕົກລົງອີກແລ້ວ ນີ້ກໍພີ່ນ້ອງເອີຍ. ເນາະ ເອົາ ບໍ່ເປັນຫຍັງເນາະ ເຮັດທ່າມກາງສາຍຝົນນີ້ແຫຼະ. ໃສໜໍ່ໄມ້ນະ ເບິ່ງຫາ. ໄມ້ພາງ. ໂອ້ ໜໍ່ໄມ້ພາງ. ໂດຍ. ເບິ່ງເດີ ອັນນີ້ໄມ້ກ່ອນ. ອັນນີ້ກໍຊິເອົາໄປຂາຍໃຫ້ຫວຽດບໍ່ນີ້ນະ? ບໍ່ ຢາກເຮັດໜໍ່ໄມ້ດອງເດ້. ເຮັດໜໍ່ໄມ້ດອງ. ໂດຍ ຍັງບໍ່ພໍ ກໍຢາກຂາຍຢູ່ບ້ານດົງ. ແຕ່ວ່າຍັງບໍ່ພໍເນາະ. ໂດຍ. ໂອ້ ເນາະ ເອົາ ມື້ນີ້ເຈົ້າຮູ້ຢູ່ວ່າມື້ຫຍັງມື້ນີ້? ວັນຫຍັງ? ເຮົາບໍ່ຮູ້ເດ້ ເຮົາບໍ່ຮູ້. ມື້ນີ້ໃດ? ໂດຍ. ອ້າວ ຊ່າງເວົ້າແທ້. ບໍ່ຮູ້ວັນ. ບໍ່ຮູ້ວັນເດືອນປີຊ້ຳເນາະ. ໂດຍ. ໂທ້ ພີ່ນ້ອງເອີຍເນາະ. ເອົາ ຊະເນາະ ດຽວມາແຈ້ງພີ່ແຈ້ງນ້ອງນຳກັນເດີເນາະ ພີ່ນ້ອງເນາະ. ເອົາ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເຮົານຳກັນເບິດສູ່ຄູ່ສູ່ຄົນ ພີ່ນ້ອງເນາະ. ພົບເຈີກັນອີກຄືເກົ່າຄືເດີມ ພີ່ນ້ອງເນາະ. ກະໂຍກຍ້າຍມາແຕ່ເຂດນ້ອງຄຳດີ ພີ່ນ້ອງເນາະ ແລ້ວກະຍິງຕົງເຂົ້າມາພີ້ເນາະ ເພາະວ່າມື້ສອງມື້ທີ່ຜ່ານມານີ້ ເຮົາກະໄດ້ແຈ້ງທາງ FC ຄ່າວໆຢູ່ເນາະ ວ່າເລື່ອງສຳລັບທາງເສົາ. ໂດຍ. ເນາະ ເພາະວ່າເລື່ອງໄມ້ນີ້ເຮົາກໍມາສົ່ງຄົບແລ້ວ ບັດນີ້ພີ່ນ້ອງ ບັດນີ້ກໍຍັງເສົາປູນຕໍ່. ໂດຍ. ມື້ນີ້ກໍຖືວ່າເປັນອີກມື້ໜຶ່ງເນາະ ທີ່ ໂດຍ ທາງແມ່ນ້ອງເອິງກໍຊິໄດ້ ອັນຊິເວົ້າກໍດີອົກດີໃຈຫັ້ນແຫຼະພີ່ນ້ອງເນາະ. ໂດຍ. ເພາະວ່າມັນເປັນທີ່ຈຸດອີກສຳຄັນໜຶ່ງ ອັນນີ້ກໍພີ່ນ້ອງເນາະ ເສົາຈຳນວນຫົກຕົ້ນເນາະພີ່ນ້ອງເນາະ. ໂດຍ. ຍາວ 2 ແມັດ 50 ໜ້າ 15. ທາງອ້າຍເພິ່ນນີ້ແຫຼະ ທີມງານກຳລັງຂົນຂຶ້ນລົດຢູ່ກີ້ນີ້. ໂດຍ. ບໍ່ເຊັງກໍໄດ້ຈ່າຍເງິນໃຫ້ເພິ່ນເປັນທີ່ຮຽບຮ້ອຍແລ້ວເນາະພີ່ນ້ອງເນາະ. ດຽວເຮົາຈັ່ງມາແຈ້ງຍອດນຳກັນອີກເທື່ອໜຶ່ງ. ໂອ້ ເນາະ ມື້ນີ້ເປັນວັນທີ່ລໍຄອຍອີກມື້ໜຶ່ງກໍວ່າໄດ້ເນາະ. ໂດຍ. ຫຼືວ່າເປັນມື້ວັນເສົາກໍແມ່ນພີ່ນ້ອງ ວັນເສົາເບິດມື້ບໍ່ເວັ້ນມື້ ວັນພັກຜ່ອນເນາະ ເປັນວັນເສົາ ໂດຍ ເສົາອາທິດເນາະ. ໂດຍ. ຄັນຊິເວົ້າກະ ເອົາ ຫັ້ນແຫຼະພີ່ນ້ອງ ກະຕົກມາປະມານບ່າຍໂມງ 2 ໂມງເນາະພີ່ນ້ອງເນາະ ເປີດພາບມາກະເຫັນທັງບໍ່ຊຽງກັບທັງແມ່ນ້ອງເອິງອີກຄືເກົ່າເດີພີ່ນ້ອງເນາະ. ເອົາ ກ່ອນອື່ນກະນີ້ແຫຼະພີ່ນ້ອງເນາະ ລະຫວ່າງລໍ ໂດຍ ເສົາກຳລັງມາເນາະ ກໍຂອບມົກຂອບໃຈເນາະ ຂອບບຸນຂອບຄຸນທາງ FC ທາງປ້າລຸງ FC ນຳກັນເບິດສູ່ຄູ່ສູ່ຄົນເນາະພີ່ນ້ອງເນາະ ທີ່ຕິດຕາມ ແລ້ວກໍເປັນກຳລັງໃຈໃຫ້ເຂດຂອງທາງແມ່ນ້ອງເອິງເນາະພີ່ນ້ອງເນາະ. ກະຫຼັງຈາກເສົາມາແລ້ວເນາະພີ່ນ້ອງເນາະ ດຽວບໍ່ຊຽງຊິແຈ້ງພີ່ແຈ້ງນ້ອງນຳກັນອີກຄລິບອີກຖັດໄປນະພີ່ນ້ອງເນາະ ເພາະວ່າຕອນນີ້ກະ ທາງຊ່າງເຮົານີ້ເພິ່ນໄດ້ ໜ້າຈະໄປບ້ານສຳຫາພຸ້ນແຫຼະພີ່ນ້ອງເນາະ ທາງບໍ່ຈັນ ອັນນ່າ ເຈົ້າວ່າຊິເອົາທີມງານພໍ່ຊ່າງເກດບໍ່ຈັກເນາະພີ່ນ້ອງເນາະ. ເພາະສະນັ້ນກະ ໂຕນີ້ນີ້ບໍ່ຊຽງນີ້ຊິຊະລໍເບິ່ງກ່ອນເນາະ ເບິ່ງນຳຟ້າຝົນອາກາດນີ້ແຫຼະພີ່ນ້ອງເນາະ ເພາະວ່າ ແລ້ວວ່າຊິເອົາແຮ່ຊາຍມາກໍຢ້ານມັນຖົມນີ້ແຫຼະພີ່ນ້ອງເອີຍ ແລ້ວກໍຕ້ອງໃຫ້ຊ່າງເພິ່ນມາເບິ່ງຕົວຈິງນຳກັນອີກເທື່ອໜຶ່ງເນາະ. ໂດຍ. ມັນອາດຊິໃຊ້ເວລາແດ່ຈັກໜ້ອຍນະພີ່ນ້ອງເນາະ. ເອົາ ກະລຸ້ນຊົມເບິ່ງນຳກັນເນາະ ກຳລັງເດີນທາງມາພີ່ນ້ອງເອີຍ. ໂອ້ຍ ໄປຫາໜໍ່ໄມ້ແຕ່ເຊົ້າພຸ້ນບໍ່ນີ້ນະ? ໂດຍ. ພໍໜໍ່ໄມ້ກະ ຫາແລ້ວກໍປອກຢູ່ພຸ້ນເລີຍ. ໂດຍ ປອກຢູ່ນ້ຳຫ້ວຍເລີຍ. ອັນນີ້ໜໍ່ໄມ້ພາງອັນນີ້ເນາະ. ໂດຍ. ແມ່ນເບິດບໍ່ໃນກະສອບນີ້? ໂດຍ ນີ້ກະຢູ່ໃນນີ້ກະຍັງບໍ່ປອກເດ້. ໂອ້ ອັນໂຕເທິງນີ້ຈະປອກໄປແລ້ວນີ້ເນາະ. ໂດຍ ນີ້ກະ ລະສູງກະເຮົາປອກ. ນີ້ພີ່ນ້ອງ ຕ່ຳຍັງບໍ່ໄດ້ປອກ. ອັນນີ້ໜໍ່ໄມ້ ອັນນີ້ນະ ໜໍ່ໄມ້ຟາງນີ້ເຂົາເຈົ້າ ໂດຍ ເອົາໄປໜຶ້ງ. ໂດຍ. ເອົາໄປຕົ້ມເນາະ ຄັນຊິວ່າກໍໄປຕົ້ມແລ້ວແຫຼະ. ໂດຍ. ບັດນີ້ເອົາໄປໜຶ້ງ ເອົາມາຜ່າ ຜ່າແລ້ວກໍເຮັດສັບໆໆໆ ໃສ່ອັນເນື້ອໝູ ຫຼືວ່າຊີ້ນໝູສັບພີ່ນ້ອງ ແລ້ວໃສ່ກັບວຸ້ນເສັ້ນ ແລ້ວເອົາມາຫໍ່ ຢາກເຮັດໜໍ່ໄມ້ດອງເດ້. ເອົາ ກະນີ້ແຫຼະພີ່ນ້ອງເນາະ ຖືວ່າເປັນວິທີຫາແນວຢູ່ແນວກິນກັນ. ໂດຍ. ອັນນີ້ ເອົາ ຮູ້ສຶກວ່າມາໄດ້ເດ້ບາດນີ້ເນາະ. ໂດຍ ມາແລ້ວ. ໄປ ເຮົາມາຮັບ ລໍຕ້ອນຮັບເນາະ. ນີ້ເດີ ໂອ້ ມາແລ້ວພີ່ນ້ອງເອີຍ ຖອຍຫຼັງເຂົ້າມາບໍ່ຈັກເນາະ. ໂດຍ. ມາພີ້ກ່ອນ ມາເບິ່ງພີ້ລະ. ເອົາ ໜ້າຈະໄດ້ຢູ່ດອກເນາະ. ໃສ ໂອເຄ ມາລະ. ທາງກໍຢາກນີ້ແດ່ຈັກໜ້ອຍແຫຼະເນາະ. ຖືວ່າເຮົາກໍສັ່ງໄດ້ໄປເກືອບປະມານອາທິດແລ້ວບໍ່ຈັກພີ່ນ້ອງເນາະ ຕັ້ງແຕ່ບໍ່ຊຽງຂຶ້ນມາ. ອັນບອກນ້ອງນ້ອຍເພິ່ນເມືອພຸ້ນແດ່. ລູກມາຈູປະລັດມາເອີຍ. ເລີຍ ອຶດ ມາ ມາ ອີກ ພໍ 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 ໂອເຄ ໂອເຄ. ເອົາ ດຽວລຽງໄວ້ນີ້ເລີຍກໍໄດ້ເນາະ. ດີຢູ່ເນາະ ຝົນອັນນີ້. ດຽວລຽງແຖວນີ້ກໍໄດ້. ໂດຍ ດຽວໃຫ້ຊ່າງເພິ່ນໂຈມໄດ້ກໍໄດ້. ເດ້ ໄມ້ແມ່ນເບິ່ງມີຢູ່ບໍ່? ໄມ້ຮອງ ໄມ້ນ້ອຍໆກໍໄດ້ ຢ່າເດັກນ້ອຍຈະໄປຢຽບ. ແມ່ນນັ້ນແຫຼະເນາະ ກັບໃຫ້ມັນໂຈມງ່າຍແດ່ແຫຼະເນາະ. ເອົາ ດຽວຫາກ່ອນ. ວ້າຍ ຢ່າຕະເບີນ ຢ່າໄດ້. ເອົາ ໂດຍ ໂດຍ. ປະ ຢ່າວາງແຕ່ກະເປົາຈູນອັນປະ. ອີກຫຼາຍມື້ຢູ່ດອກ ເອົາມາພໍດີແລ້ວ ຕາກແດດໃຫ້ ປະ ປະ ຢ່າວາງແຕ່ກະເປົາຈູນ ປະ ຈັກໜ້ອຍກ່ອນ. ນີ້ ຕົວນີ້ ຕົວນີ້ເພງຫວານ ເບີນ. ເຈົ້າຖາມມາເດ້. ໂດຍ ໂດຍ ພໍດີແລ້ວ ອີກຫຼາຍມື້ຢູ່ດອກ. ເອົາ ເອົາຕົວນີ້ກ່ອນ ເອົາຕົວນັ້ນມັນ ນີ້ລຽງໝ່ອງໂຊນໄປເລີຍ ໂດຍນີ້ກໍໄດ້. ມັນກໍ ມັນມືດຈັງໃດ ເຮົາບໍ່ຮູ້ວ່າເພິ່ນຊິອັນນີ້ ເພິ່ນອັນນີ້ ມາຈາກນີ້ ໂດດມາເລີຍ ໂດດມາເລີຍ. ໂອ້ ເບິ່ງເດີ ເບິ່ງເດີ. ໄປໄດ ໄປໄດ ຕາຍເລີຍທາງຫຼັງນີ້. ລຽງໄວ້ເຈຫັ້ນແຫຼະ. ຍັງແນ່ໃຈ. ເຈົ້າເບິ່ງຊື່ໆແລ້ວ ແນ່ໃຈກິນເຫຼົ້າແລ້ວ ມັນຕັບຈອກໂລດ ລະລາຍຕົບຫົວລະ ເວົ້າຫຍັງບໍ່ຫຼາຍ ເວົ້າຫຼາຍ ເນາະ. ເອົາໄມ້ເນາະ ມາຮອງອີກ ບໍ່ບິດ ເອົາເພີ່ມອີກໄມ້ເນາະ. ບໍ່ ບໍ່ຮອງກໍໄດ້ ມັນເທົ່າກັນ. ອັນບອກນ້ອງນ້ອຍລາວໄປພຸ້ນແດ່ແມ່ນເອີຍ. ນູມາເອີຍ ປະ ລູກ ໄປພຸ້ນເດີ. ແຕ່ອັບຄືອາຍນີ້ ອັບປະໂຄຣມປະ. ຈິງກວ່ານີ້ກະແມ່ແກຕາຍແລ້ວ ຕາຍກວ່າຢູ່ເຊົາແລ້ວວ່າ. ເສົາບ່າເນາະ ປາສອງນີ້ ເນຍເອົາເອງ. ຮັບຮອງພີ່ນ້ອງເນາະ ສູງແບບທຸ່ມເລີຍໂລດນະ ຄັນຊິເວົ້າກະສູງງາມເນາະ. 3 ແມັດ. ໂອ້ ມັນສູງ 3 ແມັດ. ອັນນີ້ກະເພື່ອພັງລົງກະຊິຢູ່ລາວໆປະມານແມັດ 2 ແມັດນີ້ແຫຼະ. 2 ແມັດນີ້ແຫຼະ ບໍ່ໄດ້ວ່າອັນນັ້ນດອກ 2 ແມັດກໍພໍດີງາມແຫຼະພີ່ນ້ອງ ບໍ່ໄດ້ເອົາສູງດອກ. ໂດຍ ອ້າຍ ໂດຍ ຫາຢ່າແອກໄມ່ໄດ້ ອ້າຍ ເອົາມາ ງ່າຍໆ ໄອ້ ລະຊາດກະບູ ໂອເຄ ອ່ະ ດິນເຈົ້າລະໄປ ເອົາຮຽບຮ້ອຍລະ ຈ່າຍແລ້ວ ຮຽບຮ້ອຍລະ. ເອົາລະ ເສົາຍາມຝົນນີ້ຕ້ອງໜັກໃສ່ເສົາຍາມຝົນນະ ອີ່ມນຳ ມັນຄືເສົາຍາມແລ້ງ. ຫົວລົງແມ່ ເຈັບເນາະ ຕາຍ ຕາຍ ໃຈບໍ່ຕັ້ງໃຈເລີຍ ສ່ຳນີ້ລະ ເສົາສຸດທ້າຍເນາະ. ເອົາ ເຮັດ ຄ່ອຍເດີ ຄ່ອຍເດີ ຄ່ອຍລົງເດີ. ເຮົາຊິຕາຍ ໂອເຄ ເອົາ ຮຽບຮ້ອຍບາດນີ້ເນາະ ເອົາ ຂອບໃຈຫຼາຍໆ ເນາະ ອ້າຍເອີຍ. ໄປຢູ່ພີ່ນ້ອງເອີຍເນາະ ເພາະວ່າທີ່ນີ້ກໍຄືວ່າຊິຕົກ ມື້ນີ້ມັນກໍແດດ ແຕ່ວ່າມັນກໍແດດໆ ຮ້ອນນີ້ ຝົນຕົກຫັ້ນແຫຼະ. ເບິ່ງໃສ່ໄຟໄດ້ຕາ ເບິ່ງໃສ່ໄຟເດີ. ເອົາ ຫັ້ນລະ ເບິ່ງເດີ ຄ່ອຍໄດ໋ ກ້ວຍເປົາໄດ້ ຄ່ອຍໄປເນາະ ກ້ວຍເປົາກໍປຸກລົງ ທາງມັນກໍຢາກແຄບຢູ່ໄດ໋ພີ່ນ້ອງເອີຍ. ລູລັດເອ ລັດເອ ກະແນນເດີ ໄວ້ເອົາກະແນນເປົາ. ເອີ ບາຍບາຍ. ເອົາ ນະ ວິດຢູ່ດອກເນາະ. ເອົາ ມາຈັບມາໄຫວ້ເບິ່ງຢູ່ຫາບາດນີ້. ໂດຍ ແມ່ນຢູ່ບໍ່ ຂອງແທ້ຢູ່ບໍ່? ໂດຍ ຂອງແທ້. ໂທ້ ວ້າ ງາມ ໂອ້ຍ ງາມ. ກອດເສົາລະບາດນີ້. ແລ້ວອັນນີ້ເນາະ. ໂດຍ ເອົາ ເພິ່ນຮ້ອງວ່າເສົາເຮືອນເສົາຊານກໍແມ່ນເນາະ. ໂດຍ ເສົາຕັ້ງ ເສົາຄ້ຳ ເສົາຄູນ ຄຳວ່າເສົານີ້ມັນກໍ ໂອ້ ດີເບິດໄດ໋ເນາະ. ໂດຍ ງາມເນາະ. ງາມແລ້ວ ລາວບັດນີ້ຊິໄດ້ເຮືອນງາມແລ້ວພີ່ນ້ອງເອີຍ. ເຮືອນກໍງາມ ຄົນກໍງາມນຳໄດ໋ເດີ. ຄົນກໍແຕ່ງໜ້າແຕ່ງຕານຳແລ້ວບາດນີ້. ເອົາ ຈະມີເສົາໂຕນີ້ ໂຕທ້າຍສຸດນີ້ ອັນວ່າເຂົາເຈົ້າຫາກະເທແລ້ວມື້ວານນີ້ພີ່ນ້ອງ. ແຕ່ວ່າເພື່ອເຮົາຊິຍໍກໍອີກຫຼາຍມື້ຢູ່ດອກເນາະ. ຫຼາຍມື້ຢູ່. ອ້າວ ຖືວ່າມາຄົບເລີຍເດ້ບາດນີ້ເນາະ. ໂດຍ ທັງເສົາທັງໄມ້ ແຕ່ວ່າໄມ້ນີ້ບໍ່ຊຽງບໍ່ຄອນເຟີມໄດ໋ພີ່ນ້ອງເອີຍ. ຈາກອັນນີ້ ຊິໃຫ້ພໍແທ້ນີ້ ຢ້ານບໍ່ພໍຫຼອກ. ໂດຍ ຈັ່ງໃດກໍຢ້ານຂາດຢູ່ແລ້ວ. ໃຊ່ນະ ເດັກນ້ອຍຫຼາຍແທ້. ໃຊ່ ນ້ອງຕີລາວຢູ່ເຮືອນບໍ່ຊັ້ນເນາະ? ໂດຍ ເອົາ ມາລູບໆເບິ່ງເນາະ ຈະວ່າມີສາມໂຕສີ່ໂຕຢູ່ບໍ່ຈັກ ບາຍເບິ່ງຢູ່ຫາ. ເອົາ ເຮັດ ກິນຢູ່ບໍ່? ໂດຍ ຄັນນັ້ນເອົາກະແປ້ງແນມາໃສ່ເນາະ. ໂດຍ ກະແປ້ງແນມມາອັນນີ້ເນາະ. ໂດຍ ບໍ່ເຄີຍເຫັນແບບນີ້. ເນາະ ເອົາ ອັນນີ້ກະ ຄັນຊິເວົ້າກໍເວົ້າເລື່ອງຄວາມຝັນລະ ໃຜກໍຢາກໄດ້ ໃຜກໍຢາກມີຢູ່ແລ້ວແບບຊີ້ເນາະ. ໂດຍ ເຄີຍຫາບໜໍ່ໄມ້ຜ່ານໃນໂຮງງານແບບຊີ້ນີ້ ເຄີຍ ບໍ່ເຄີຍ ເຄີຍຄິດຢູ່ບໍ່ວ່າຢາກໄດ້ແບບນີ້? ເຄີຍນະ. ເຄີຍເຮົາ. ເພາະວ່າເຈົ້າຫາບໜໍ່ໄມ້ນີ້ຜ່ານໜ້າໂລງງານເລີຍເດ້ເນາະ. ໂດຍ. ຫາບແນວຢູ່ແນວກິນຂອງຂາຍຫຍັງຕ່າງໆ. ໂດຍ. ເອົາ ບາດນີ້ຄັກແລ້ວພີ່ນ້ອງ. ດີໃຈເດ້. ແຕ່ເກີດ ຕັ້ງຂຶ້ນໄປນີ້ ໂອ້ຍ ອຶມທຶມເລີຍແລ້ວແຫຼະ. ໂດຍ ບາດນີ້ ແຕ່ເກີດມາເຂັດຢ້ານ ຢ້ານແບບ ຈັກເດ້ ມີເຮືອນເດ້ ແບບນີ້ນະ ຫາໜໍ່ໄມ້ ຂາຍໜໍ່ໄມ້ຄືກັນ. ຄັນຊິເວົ້າກະຕາມພາສາເຮົາເນາະ ຫາໜໍ່ໄມ້ຂາຍແຕ່ລະມື້ກະກຸ້ມລູກກຸ້ມເຕົ້ານີ້ກະໄດ້ ກະຖືວ່າດີສຸດແລ້ວເນາະ ແມ່ນເບິ່ງເນາະ. ໂດຍ. ແຕ່ວ່າອັນນີ້ເຮົາບັດໄດ້ມາເຖິງຈຸດນີ້ກະ ໂອ້ ພີ່ນ້ອງເອີຍເນາະ. ເອົາ ບາດນີ້ກ່ອນ ໄປກ່ອນ. ໂອ້ ຄັກແລ້ວນີ້ເນາະ. ເອົາ ຫຍັບມາໝ່ອງກາງພີ້ບາດນີ້. ຊິຕັ້ງກ້ອງນີ້ກ່ອນ. ໂອເຄ ເອົາ ຫັ້ນລະ. ຄັກບໍ່? ມັນຕິດມືຢູ່ບໍ່? ຕິດມືຢູ່ບໍ່? ໂດຍ. ໂດຍວ່າຕິ. ແມ່ນເບິ່ງ ເອົາ ເບິ່ງກ່ອນຊະເນາະ ດຽວຂໍນັ່ງນຳກ່ອນ. ເອົາ ໂຕນີ້ມັນຍັງບໍ່ທັນແຫ້ງປານໃດ. ໂດຍ. ໂຕນີ້ມັນຍັງ ເອີຍ ບໍ່ແມ່ນ ຍັງບໍ່ທັນແຂງປານໃດ ເພາະວ່າມັນຍັງ ເຂົາເຈົ້າເທມື້ວານນີ້ເນາະ. ຢາກໄຫ້ນະ. ຢາກໄຫ້. ໂດຍ ດີໃຈນະ. ແບບເຂັດ ບໍ່ມີ ຢູ່ກັບຜົວບໍ່ມີເຮືອນນອນນະ. ດີໃຈ. ເນາະ ກໍປົກກະຕິແຫຼະພີ່ນ້ອງເອີຍ. ອັນນີ້ບໍ່ຊຽງກໍບໍ່ໄດ້ວ່າ ເວົ້າເຖິງ ຖ້າເຮົາ ເພິ່ນບໍ່ຊ່ອຍແທ້ນີ້ ເຮົາກໍບໍ່ໄດ້ເດ້ເນາະ. ໂດຍ. ເພາະວ່າໜຶ່ງມານີ້ເສົາປູນນີ້ມັນລາຄາກໍຄືເວົ້າຫັ້ນແຫຼະເນາະ. ໂດຍ. ຕົ້ນລະ 500,000 ກີບເດ້ນີ້ພີ່ນ້ອງ. ແລ້ວກໍກັບບວກກັບນີ້ມັນກໍ ມັນເປັນເສົາທີ່ອະນາຄົດລະທົນທານ ແລ້ວກໍແໜ້ນໜາອີກ. ໂດຍ. ເຮົາຝັງເສົາໄປແລ້ວນີ້ ເທຄານບັດນີ້ພີ່ນ້ອງ ເທຄານ ເທພື້ນຖົມເລີຍ ບັດນີ້ຍັງແໜ້ນເນາະ. ໂດຍ. ຖ້າວ່າຄືເຮືອນອາເຈືອງນີ້ບໍ່ໄດ້ເທຄານ ມີແຕ່ເທພື້ນຖົມເລີຍ ແຕ່ອັນນັ້ນກໍຍັງແໜ້ນແບບກຽບເລີຍຫັ້ນນະ. ໂດຍ. ແລ້ວກໍຊິສູງ ແລ້ວກໍຊິງາມເລີຍແຫຼະ ແຖວນີ້ເດັ່ນເລີຍລະ ຄັນຊິເວົ້າກໍແບບງາມນະພີ່ນ້ອງເອີຍ. ແມ່ນເປັນເຮືອນສອງຊັ້ນເນາະ. ເອົາ ຈັກຊິໄຫ້ ຈັກຊິດີໃຈເນາະ. ໂດຍ ໄຫ້ດີໃຈນະ. ເຄີຍໄປຂາຍໜໍ່ໄມ້ຕະຫຼອດ. ໄປຂາຍໜໍ່ໄມ້ນີ້ ຍ່າງຜ່ານນີ້ ຢູ່ຊ້າຍມືນີ້ ດຽວເບິ່ງຕະຫຼອດນະເນາະ. ໂດຍ. ຄິດຕະຫຼອດ. ອ້າວ ດີໃຈນຳ ດີໃຈນຳພີ່ນ້ອງເອີຍເນາະ. ລາວກໍຫາກໍມາແຕ່ຫາໜໍ່ໄມ້ ວ່າຊິກຽມເອົາໄວ້ເຮັດ ອັນວ່າໜໍ່ໄມ້ດອງເນາະ. ໂດຍ. ອ່ະ ມາກ່ອນ ບັດນີ້ບໍ່ຊຽງຊິແຈ້ງກ່ອນເນາະ. ເອົາ ກະນີ້ແຫຼະພີ່ນ້ອງເນາະ ດິນໂຕນີ້ເຮົາຈ່າຍ ຖືວ່າທຸກສິ່ງທຸກຢ່າງທີ່ເຮົາມາມອບໃຫ້ທາງແມ່ນ້ອງເອິງເບິດນີ້ ທີ່ເຮົາເຫັນນຳກັນນີ້ ເຮົາຈ່າຍໄປເບິດແລ້ວພີ່ນ້ອງ ບໍ່ໄດ້ມີສິ່ງທີ່ຕົກຄ້າງຫຼົງເຫຼືອຫຍັງສັກຢ່າງເນາະ. ມາສົ່ງປັບນີ້ເຮົາກໍຈ່າຍປັບເລີຍ ຕົ້ນລະ 500,000 ກີບເນາະ ທັງເບິດທັງມວນນີ້ກະ 3 ລ້ານກີບ ພີ່ນ້ອງເນາະ 3 ລ້ານກີບ ປະມານເກືອບ 5,000 ບາດເນາະ ຄັນຊິເວົ້າກະປະມານນີ້ພີ່ນ້ອງເນາະ. ເອົາ ກຽມມາຈອບມາບາຍເບິ່ງເດີ. ໂດຍ. ໂອ້ ຄົງຊິດີໃຈແຮງເນາະ. ດີໃຈເດ້ ແບບເຮົາຄິດໃຈເຮົາຈັກມີເດ້ ຂາຍໜໍ່ໄມ້ຕະຫຼອດແບບນີ້ນະ. ໂອ້ຍ ລຳພັງຫາໜໍ່ໄມ້ຂາຍເນາະ ລ້ຽງປາກລ້ຽງທ້ອງລູກຕັ້ງວ່າສີ່ຄົນ ບໍ່ແມ່ນເວົ້າໄດ໋ພີ່ນ້ອງເນາະ. ລູກມັນຍັງນ້ອຍຢູ່ ບັດນີ້ເພື່ອຊິອີ່ມປາກອີ່ມທ້ອງ ເຮົາເອງກໍຍັງ ບາງຄົນນະຫາອີ່ມປາກຕົວເອງກໍຍັງບໍ່ຄຸ້ມຫັ້ນນະ. ໂດຍ ແຕ່ນີ້ລາວກໍຍັງຮັບຜິດຊອບລ້ຽງລູກຕັ້ງສີ່ຄົນ ແລະ ບໍ່ໄດ້ຢູ່ນຳຜົວຈັກຄົນ ລາວດູແລເບິດເລີຍ. ໂດຍ. ຍອມຮັບຢູ່ພີ່ນ້ອງເນາະ ອັນນີ້ກະເວົ້າສະເພາະດ້ວຍແບບວ່າທຸກໆຄົນເນາະ ຖ້າຊິເຂົ້າໃຈລາວນີ້ ຫຼືວ່າຄົນທີ່ຮັບເບິ່ງຢູ່ໃນຕອນນີ້ ເອົາ ພີ່ນ້ອງ ແຕ່ວ່າຜ່ານຈຸດທີ່ລາວຜ່ານມານີ້ ຈະເປັນຄືກັນນັ້ນແຫຼະເນາະ. ໂດຍ. ເພາະສະນັ້ນກໍເປັນກຳລັງໃຈໃຫ້ລາວບັດນີ້ພີ່ນ້ອງເນາະ. ເອົາ ກະແຈ້ງເພີ່ມເຕີມບາດນີ້ພີ່ນ້ອງເນາະ. ອັນນີ້ກະເປັນເງິນຂອງທາງພີ່ໃຈດີເນາະ. ໂດຍ. ເພິ່ນບໍ່ໃຫ້ອອກຊື່ປະສົງອອກນາມ ພີ່ໃຈດີຈາກຝັ່ງໄທເດີ. ໂດຍ. ທາງພີ່ເພິ່ນນີ້ ເພິ່ນຝາກມາໃຫ້ທາງບ່າວຊຽງເປັນສະພານບຸນໃຫ້ນີ້ ແລກໆເລີຍກະແມ່ນເຄສຂອງທາງອາເຈືອງ ແລ້ວກະທາງນ້ອງຮັງເນາະພີ່ນ້ອງເນາະ. ໂດຍ. ແລ້ວກະຕາມມາກະທາງເຄສອັນນ່າ ນ້ອງໃຈດີຫັ້ນແຫຼະພີ່ນ້ອງເນາະ. ໂດຍ. ທີ່ບ່າວຊຽງໄດ້ສົມທົບຊື້ເສົາໃຫ້ອັນນ່າແມ່ນ້ອງໃຈດີຕົວນັ້ນແຫຼະພີ່ນ້ອງເນາະ. ມາມື້ນີ້ກະທາງພີ່ເພິ່ນກະໂຍກຍ້າຍມາທາງເຄສຂອງທາງແມ່ນ້ອງເອິງ. ໂດຍ. ເພິ່ນຊ່ອຍເສົານີ້ແຫຼະພີ່ນ້ອງເນາະ. ຕອນທີແລກເຮົາກະຄິດວ່າຊິເອົາແບບຄືເຮືອນທາງເວົ້າຕະໂລະ ບັດນີ້ທາງພີ່ເພິ່ນໄດ້ວ່າຢາກໃຫ້ເປັນເສົາແບບຄືເຮືອນອາເຈືອງ. ໂດຍ. ມັນຈັ່ງແໜ້ນໜາຖາວອນ ອະນາຄົດມັນຈັ່ງໂອເຄນະພີ່ນ້ອງເນາະ. ກະເລີຍພີ່ເພິ່ນຝາກເງິນມາໃຫ້ທາງບ່າວຊຽງ ແລ້ວກະໄປສັ່ງຫັ້ນແຫຼະພີ່ນ້ອງເນາະ. ມື້ນີ້ກະໄດ້ມາມອບເປັນທີ່ຮຽບຮ້ອຍເດີພີ່ເດີເນາະ. ເອົາ ກະຕາມນັ້ນແຫຼະບາດນີ້ພີ່ນ້ອງເນາະ. ວັນເວລານັດໝາຍກັບພໍ່ຊ່າງບາດນີ້ພີ່ນ້ອງເນາະ ວ່າຊິມາມື້ໃດ ຝາກພີ່ຝາກນ້ອງລໍລຸ້ນລໍຊົມລໍຕິດຕາມເບິ່ງເນາະພີ່ນ້ອງເນາະ. ມື້ນີ້ຍັງ ມື້ອື່ນຍັງ ອາດຈະອັນນີ້ພີ່ນ້ອງເອີຍ ເພາະວ່າ ໂດຍ ເຄື່ອງເຮົາມາແລ້ວ ບ່າວຊຽງລໍເບິ່ງຟ້າຝົນອາກາດແດ່ແຫຼະພີ່ນ້ອງເນາະ. ໂດຍ. ມີຫຍັງເພີ່ມເຕີມ ຫຼືວ່າມີຫຍັງການປ່ຽນແປງ ກະເຮົາກະ ໂດຍ ຊິມາແຈ້ງຮັບຮູ້ນຳກັນເນາະ. ໂດຍ. ດີໃຈນຳເດີ. ໂດຍ. ພີ່ນ້ອງເອີຍ ແລ້ວຊິເມືອ ຍັງບໍ່ທັນໄດ້ກິນເຂົ້າໄດ໋ເນາະ. ໂດຍ. ໂອເຄ ເອົາ ສະມີແຕ່ວ່າຫັ້ນແຫຼະ ບາດນີ້ພີ່ນ້ອງເອີຍ ບໍ່ມີຫຍັງຕອບແທນເພິ່ນ ກະມີແຕ່ພະນົມມືເດ້ເນາະ. ໂດຍ. ຝາກຂອບມຸກຂອບໃຈທາງອັນພີ່ໃຈດີແດ່ເນາະ. ໂດຍ. ເອົາ ຈາກຝັ່ງໄທເດີ. ໂດຍ. ມືໂລດ ຝາກຂອບມຸກຂອບໃຈເພິ່ນແດ່. ໂດຍ. ຂອບໃຈເດີ ເອື້ອຍໃຈດີເດີ ຢູ່ທາງໄທເດີ. ຂໍໃຫ້ຢູ່ດີມີແຮງເດີ ຂໍໃຫ້ສຸຂະພາບແຂງແຮງ ຄວາມເຈັບບໍ່ໃຫ້ໄດ້ເດີ ຄວາມໄຂ້ບໍ່ໃຫ້ມີເດີ ຂໍໃຫ້ເທວະດາຮັກແພງຫຼາຍໆ ຕະຫຼອດປີ ແລະ ຕະຫຼອດໄປ ສຸກທາງກາຍ ສະບາຍທາງໃຈ ຂໍໃຫ້ລ່ຳ ຂໍໃຫ້ລວຍ ຂໍໃຫ້ຫຼັບ ຂໍໃຫ້ໄດ້ເງິນໝື່ນ ຕື່ນ ຂໍໃຫ້ໄດ້ເງິນແສນເງິນລ້ານເດີ ສາທຸ. ໂດຍ. ສຽງຄືກັນເດີ ເອົາຊີວິດນ້ອງຕະຫຼອດ ໃຫ້ເທວະດາຮັກແພງຫຼາຍໆ ຕະຫຼອດປີ ແລະ ຕະຫຼອດໄປ ສຸກທາງກາຍ ແລະ ສະບາຍທາງໃຈ ຂໍໃຫ້ FC ຮັກຫຼາຍໆເດີ ຕິດຕາມຫຼາຍໆເດີ ສາທຸ ໃຫ້ປອດໄພ. ໂດຍ. ມາໃສ ມາໃສກໍມີຄົນຮັກຄົນແພງຄືເກົ່າຄືເດີມນີ້ລະ ສາທຸ. ໂອເຄ ສາທຸ. ໂອ້ຍ ພໍ ຂອບໃຈເຮັດແທ້ນີ້ ອ້າຍຫຼາຍໆເດີ. ໂອ້ຍ ເອົາ ເອົາ ຂອບຄຸນອ້າຍຫຼາຍໆເດີ. ໂດຍ ໂດຍ ເອົາ ເອົາ ພີ່ນ້ອງເອີຍ ເອົາ ສັ່ນແຫຼະນີ້ເນາະ ເປັນຈັ່ງໃດເນາະ. ໂດຍ. ຊ່ຳເກີດໃໝ່ເລີຍນະ ແບບນີ້ເນາະ ຄັນຊິເວົ້າກະ ໂອ້ຍ ພີ່ນ້ອງເອີຍ ຂອບໃຈອ້າຍຫຼາຍໆ ເປັນຄົນແລກໄດ໋ທີ່ ໂດຍ ກ້າເຮັດກັບຜູ້ຊາຍແບບນີ້ ພີ່ນ້ອງເອີຍ ເປັນຄົນແລກເລີຍທີ່ກ້າຕັດສິນໃຈ ແລ້ວກະເຄົາລົບນັບຖືຂະໜາດນີ້ເນາະ. ໂດຍ. ຜູ້ຊາຍກະດີໃຈນຳພີ່ນ້ອງເນາະ ທີ່ລາວໄດ້ມອງເຫັນທີ່ແບບຄວາມດີ ສຳລັບທາງຕົວຜູ້ຊາຍເອງນີ້ ເພາະວ່າທຸກແຕ່ລະເຄສນີ້ທີ່ເຮົາຊ່ອຍມານີ້ ເຮົາກະບໍ່ໄດ້ເຄີຍພົບເຈີທີ່ລາວຈະເຮັດແບບນີ້ນະ ພີ່ນ້ອງເນາະ. ກະດີໃຈນຳເນາະ ພີ່ນ້ອງເນາະ ແລ້ວກະນັ້ນແຫຼະ ພີ່ນ້ອງເນາະ. ໂດຍ ຂອບໃຈອ້າຍຫຼາຍໆນະ. ໂດຍ ໂດຍ ໂອ້ຍ ຊ່ອຍຊີວິດເຮົາເລີຍຕອນ ໂດຍ ໂດຍ ຕອນ ໂດຍ ຕອນທຸກ ຕອນເຮົາມີເຮືອນ ອ້າຍຊ່ອຍ. ເອົາ ອັນນີ້ນ້ຳຕາດ້ວຍຄວາມດີໃຈ ນ້ຳຕາ ໂດຍ ດ້ວຍຄວາມທີ່ເຮົາບໍ່ຮູ້ວ່າມັນຊິເກີດແບບນີ້ ກະແຕ່ວ່າມັນກະເກີດເນາະ. ໂດຍ. ໂດຍ ໂດຍ ເອົາ ດີໃຈນຳ ດີໃຈນຳເນາະ. ເນາະ ບາດນີ້ກະມີແຕ່ວ່າມີຫຍັງເພີ່ມເຕີມເນາະ ດຽວບໍ່ຊຽງເຂົ້າມາໃໝ່ ແລ້ວກະຈະມາແຈ້ງທາງ FC ເຮົາໄດ້ຮັບໄດ້ຊົມນຳກັນອີກເນາະ. ມີແຕ່ວ່າລໍລຸ້ນໃຫ້ທາງພໍ່ຊ່າງເພິ່ນມາດຳເນີນການບາດນີ້ເນາະ. ໂດຍ ນັ້ນແຫຼະພີ່ນ້ອງເນາະ ຈັ່ງວ່າຈັ່ງຄຸຍນຳກັນ ແຕ່ວ່າ ໂອ້ ຍັງແຮ່ກັບຊາຍນີ້ເດ້ນີ້ພີ່ນ້ອງເນາະ. ຄັນຊິວ່າ ໂດຍ ກໍຕ້ອງມີແຮ່ຊາຍນຳ ເພາະວ່າເຄິ່ງແລ້ວກໍຕ້ອງເອົາເຄິ່ງ ເອົາປູນ ເອົາຫຍັງວາງຖານໄວ້ໃຫ້ມັນແຂງໂຕເນາະ. ເຮົາຄິດແບບນີ້ ຕອນຢູ່ກັບຜົວກໍບໍ່ມີ ມີເຫຼືອເຮືອນກໍຜົວບໍ່ໃຫ້ນອນ ລຳບາກເດ້. ເວົ້າແລ້ວ ເພາະວ່າເຮົາ ຄືໝູ່ເດ້ ເວົ້າຫຍັງກໍບໍ່ໄດ້ເນາະ. ໂດຍ ເວົ້າໃນພີ່ນ້ອງ. ເວົ້າຫຍັງກະເພິ່ນກະຜິດຮ້າຍ ຫຼືວ່າເຮັດແນວສິ່ງບໍ່ດີໃສ່ເຮົາເນາະ. ໂດຍ ມັນກະບໍ່ຕິຢູ່ກັບຜົວແລ້ວກໍພີ່ນ້ອງເອີຍ. ໂດຍ ເອົາ ກໍບໍ່ວ່າເນາະ ມັນຜ່ານໄປແລ້ວເນາະ. ມາເລີ່ມຕົ້ນຊີວິດໃໝ່ ໂດຍ ຢູ່ທີ່ດິນຜືນນີ້ເນາະ. ໂດຍ ຂອບໃຈ ໃຫ້ຍິ້ມແຍ້ມແຈ່ມໃສ ໃຫ້ສູ້ຕໍ່ໄປເນາະ. ໂດຍ ຄິດຊະວ່າເຮົາເລີ່ມຕົ້ນໃໝ່ແລ້ວຕອນນີ້ນະ ເພາະວ່າເຮົາຢ່າໄປສົນໃຈຄົນທີ່ບໍ່ໄດ້ ໂດຍ ຫົວຊາກັບເຮົາ ຢ່າໄປແຄກັບມັນ ປ່ອຍມັນ ໂດຍ ຖິ້ມໄປໂລດ. ໂດຍ ໃຫ້ຍຶດໝັ້ນຢູ່ກັບລູກກັບເຕົ້າ ໂດຍ ຫາຢູ່ຫາກິນ. ໂດຍ ຈົ່ງໝັ້ນໃຈ ຈົ່ງທີ່ໃສ່ໃຈຄົນທີ່ເພິ່ນໃສ່ໃຈເຮົາ. ໂດຍ ເດີ. ໂດຍ ຈຳບໍ່ແຊງໄວ້ ໄດ້ດີກັນທຸກຄົນພີ່ນ້ອງເອີຍເນາະ. ຫັ້ນແຫຼະ ຂອບໃຈອ້າຍຫຼາຍໆ. ໂດຍ ໂດຍ ເອົາເນາະ. ໂອ້ຍ ພໍແລ້ວ ພໍແລ້ວ ໄປຊະເນາະ. ມີແຕ່ວ່າຫັ້ນແຫຼະເດີ. ໂດຍ ດຽວບໍ່ແຊງຊິມາຢ້ຽມມາຢາມ ມີຫຍັງຈັ່ງໃດກໍຊິມາແຈ້ງພີ່ແຈ້ງນ້ອງຮັບຮູ້ ໂດຍ ນຳກັນເພີ່ມເຕີມອີກເນາະ. ໂດຍ ໄປຫັ້ນແຫຼະ ພາເອົາໜໍ່ໄມ້ເມືອຄ້າຂາຍບັດນີ້ເດີ. ອ້າຍ ເອົາ ຢາກກິນໜໍ່ໄມ້ນີ້. ບໍ່ ເອົາໄວ້ຊະເນາະ ຈັ່ງວ່າກັນ. ໜໍ່ໄມ້ນີ້ກໍບໍ່ໄດ້ປອກໄດ້ຄັງ. ບໍ່ເປັນຫຍັງ ບໍ່ເປັນຫຍັງ ຈັ່ງວ່າກັນເນາະ. ໜໍ່ໄມ້ໄດ້ກິນເລື້ອຍຢູ່. ໄປຫັ້ນແຫຼະເນາະ ລ່ຳລາເດີບັດນີ້ເດີ. ບາຍດີ. ອ້າວ ພີ່ນ້ອງເອີຍເນາະ ໄປຫັ້ນແຫຼະພີ່ນ້ອງເນາະ. ຈັ່ງໃດກໍດຽວມາແຈ້ງພີ່ແຈ້ງນ້ອງນຳກັນອີກເນາະ. ຂັ້ນຕອນຕໍ່ໄປກໍນຳຊ່າງມາ ຫຼືວ່າເປັນແຮ່ເປັນຊາຍ ລຸ້ນຊົມເບິ່ງນຳກັນອີກຕໍ່ໄປ. ມື້ນີ້ສຳເລັດໄປອີກຂັ້ນຕອນໜຶ່ງເນາະພີ່ນ້ອງເນາະ. ເອົາ ລ່ຳລາເດີເນາະ ສຸກທາງກາຍສະບາຍທາງໃຈ ທັງຜູ້ໃຫ້ ແລະກະທັງຜູ້ຮັບເນາະ ພ້ອມຄອບຄົວເດີພີ່ເດີເນາະ. ໃຫ້ມີແຕ່ຄວາມສຸກຄວາມຈະເລີນ ສຸກກາຍສະບາຍທາງໃຈເນາະ. ຄິດຫຍັງທຳຫຍັງກໍຂໍໃຫ້ມີແຕ່ຄວາມສຸກຄວາມຈະເລີນ ບໍ່ວ່າຊິເຮັດທຸລະກິດການງານ ຫຼືວ່າການຄ້າການຂາຍ ປະກອບອາຊີບໃດໆ ກໍຂໍໃຫ້ຮຸ່ງເຮືອງຈະເລີນກ້າວໜ້າເນາະ. ຂໍໃຫ້ມີຄົນຮັກຄົນແພງຄົນຫອມເນາະ ຕະຫຼອດປີ ແລະ ຕະຫຼອດໄປເດີ. ສາທຸເນາະ. ໄປ ໂອເຄ ເຮົາບາດນີ້ເນາະ ແຍກຍ້າຍບາດນີ້ພີ່ນ້ອງເອີຍ. ໂອ້ຍ ເອົາ ດີໃຈນຳເດີ. ໂດຍ ໄປພີ່ນ້ອງເອີຍເນາະ.